ສະບາຍດີທຸກຄົນເນາະ, ມື້ນີ້ເຮົາພາທຸກຄົນມາສະປະປານີ້ເນາະ. ນີ້ເຮົາຕັນນ້ຳນີ້ໃຫ້ມັນໄຫຼເຂົ້າທົ່ງນານີ້ ແລ້ວເຮົາຖ້າເອົາປາຢູ່ລຸ່ມນີ້ນະ ເອົາຢູ່ວັງນີ້ເນາະ ລົງໄປລຸ່ມພຸ້ນ. ມັນໃກ້ຊິແຫ້ງແລ້ວເນາະ, ເຮົາສະເອົາ ຕັນລະສະເອົາ ປ່ຽນກັນສະ ຫາກະສະແລ້ວຄືເມື່ອຍ. ເບິ່ງປາ. ໂອ້ຍ ຢາກກິນນ້ຳເນາະ. ເບິ່ງປາຊິວບັກຫຼາຍໆ. ວິວທາງນີ້ແມ່ນຊິປາດົງແມ່ ປາໝົດ. ຮະ? ປາ. ເຮີ້ຍ ອອກໄປເຮີ້ຍ. ປາດຸກ. ທອກປາດຸກນີ້. ເອົາ ປາເດີມກີ້ ຈັກປາເດີ. ໂອ້ ປາດຸກ ປາດຸກໂຕນີ້ໄດ້ແລ້ວ. ໄດ້ແລ້ວຫວາ? ເອີ ຍັງໂຕໜຶ່ງນະ ແຕ່ວ່າຍັງໂຕໜຶ່ງຍັງຢູ່ເທິງແຖວທາງເຄີຍ. ອັນນີ້ນະເຄີຍ ມັນບໍ່ໄດ້ປະກອບລູກເອງ. ໂອ້ ແຊ່ຢູ່ພຸ້ນ ພຸ້ນ ນາງພຸ້ນ. ດຸກ. ມີແຕ່ປາຂາວໄດ້ຢູ່ນີ້ຫຼາຍ ມີແຕ່ປາຂາວ ປາພ້ອມນ້ອຍ. ທາງເດີລະ. ເຫັນປາຄໍເຍີະລອຍຢູ່ນີ້. ປາຄໍ ປາຄໍເຍີະລອຍຢູ່ຫັ້ນ. ປານເດີນີ້ ປາເສື່ອມ. ມີໄວ້ບຸນເລີຍລະຢູ່ນີ້. ໂອ້ ຫາຍເນາະ. ນີ້ ເອົາປາເສື່ອມນີ້ ນີ້. ເອີ ຫັ້ນແຫຼະ ເມື່ອກີ້ນີ້. ງົມປາຄໍ່. ຂຶ້ນເທິງອີກແລ້ວວະ. ໂຕບັກເຍີໆ. ໂຕ ອັນນັ້ນປາດຸກຫວາ? ນີ້ປານເດີບຸນ ນີ້ໆ ບຸນ ມັນລອຍຂຶ້ນຫາມືຫຼາຍແລ້ວ ນີ້. ເອົາປາຊິວຫັ້ນ ຫຼາຍແທ້ແລ້ວ. ໂອ້ ປາຊິວໄຫຼລົງຫັ້ນໝົດເນາະ. ປາຂາວ. ນີ້ ໂອ້ຍ ປາ. ປາຂາວບັກຫຼາຍໆແໝ່ ລອຍກິບລິບໆໆຢູ່ນີ້ ນີ້ ໄປລະ. ຄືບໍ່ເຫັນປາຄໍ່ຫວາຢູ່ນີ້? ໂອ້ ປາຄໍ່ເຮົາເທບໍ່ໄດ້ຕິ. ຂີ້ຕົມເລິກເນາະ. ນ້ອຍຄືຍັງໄດ້ຢູ່ບຸກ. ຫາຍປານະ ຈັບເອົາລະແມ່ນີ້. ບໍ່ ບໍ່ ບໍ່. ເອົາສອງໂຕນະ. ເກືອບ ເກືອບແລ້ວ. ຫັ້ນແຫຼະ. ຄິດວ່າແລ້ວ ບໍ່ເຫັນແລ້ວ. ລູກຫວາ? ມັນຢູ່ນີ້ອະ. ມັນຢູ່ນີ້. ມີຕົວໜຶ່ງອະ. ບໍ່ເອົາໄດ້ ນີ້ໆໆ ເມື່ອຖ້າມີແຕ່ມັນລ້ຽວແລ້ວ ອີກ ມັນມີສອງໂຕນະ. ນີ້ໆ ເຫັນແລ້ວ ເຫັນແລ້ວ. ລູກ ກະລູກ. ຢູ່ເລີບຸນ ຢູ່ກວາງນະ. ຊິຈັບໄດ້ແຫຼະບຸນ. ວາງເລີຍ. ນີ້ສະວິງ. ອີກຕົວໜຶ່ງໄດ້ແລ້ວວະຫັ້ນ. ນ້ອຍ. ເສີດປຶດຂຶ້ນໄປທັນ ເສີດ ເສີດ ເສີດນັ້ນນະ. ອຽນຢູ່ຫັ້ນກະໄດ້ ໄປກະໄດ້ລະ. ອຽນຊ້ຳເດັກກ້ອຍ. ຮະ? ຕະເລົາ ວ່າແຕ່ອຽນເມື່ອກີ້. ນີ້ໆໆ. ເຂັງ. ຂົ້າອີຢູ່ນີ້ເມື່ອກີ້. ນີ້ຢູ່ນີ້ ບັກຫຼາຍໆ ນີ້. ໂອ້ ໂອ້ ຂອກເຍອະ. ຢູ່ກັນຫຼາຍສອງໂຕດັດ. ເອົາ ເມື່ອກີ້ຫຼາຍໆ ກໍດີ. ເອົາ ເຂົ້າວິງບໍ່? ເຂົ້າ. ນີ້ມີຫູອີກຄົນ ພໍ່ ມັນເຂົ້າຫູ. ເກັບເບິ່ງ ມີ ນີ້ລະມີແຕ່ປານ້ອຍທັດ ປາຂາວ. ປາດຸກນ້ອຍໆ ກໍຍັງມີເນາະ ຍາມນີ້ເນາະ. ນີ້ ປາເຂັງ. ເຂັງນ້ອຍ. ກໍມີເວລາໄປເວລາ ແລ່ນຫັ້ນ ເຍອະແຍະ. ເກັບເງິນ ເກັບປາຊິວ. ສວນໄປ. ເບິ່ງປາເຍີດູ. ໂອ້ ສະອອນປາດເລີຍ. ຄໍເຍີແທ້ເຍີ. ອ້າວ ຢູ່ກະເລີຕົງງູເພິ່ນວ່າ ຈະມີງູກໍໄດ້. ປາຄໍເຍີສອງໂຕ ປາດຸກກໍມີແຕ່ໂຕເຍີໆ. ເກັບແຕ່ປາຊິວ ເກັບແຕ່ປາຊິວ. ມັນສະໜາມເນາະ ເກັບງ່າຍກ່ອນບໍ່? ສະໜາມອາສານເທີ ອັນນີ້ຢາຟູເພິ່ນກໍເກັບງ່າຍກວ່າເທີ.